ເປີດຊະໂລດແຫຼະ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເນາະ ສະບາຍດີ FC ທຸກທ່ານພີ່ນ້ອງເອີຍ. ມື້ນີ້ກໍເຂົ້າມາຫາຄອບຄົວນ້ອງເຕີນພີ່ນ້ອງເອີຍ ທ້ອງ 5 ເດືອນແຫຼະເນາະ ເຊິ່ງວ່າເຮົາມາຖ່າຍກໍສອງເທື່ອສາມເທື່ອແລ້ວເນາະ. ໄປທາງໃດເກາະ? ຂຶ້ນໄປອີກບໍ່ບາດນີ້? ສະບາຍດີ. ເປັນແລ້ວເກາະ? ອັນນີ້ໄປຫາກິນນະ. ໂດຍ ໄດ້ເທົ່ານີ້ບໍ່? ດຽວວ່າໄດ້ແຕ່ກະປູນີ້. ກະປູຫຍັງເກາະ? ເຂົາເອີ້ນກະປູຫຍັງ? ເຮົາບໍ່ຮູ້ຈັກ ເຮົາບໍ່ຮູ້ຫຍັງ. ກະປູ ເຂົາເອີ້ນກະປູແປ້ງນະ ແມ່ນບໍ່? ໄດ້ຫຼາຍບໍ່ຂຽດນະ? ຫຼາຍ ສອງ ເປີດມາດູຫາ ໂຕນີ້. ປາດໂທ້ ກົບໃຫຍ່ອີກ. ໂທ້ ເຮົາໄປຂາຍ. ຫາກະມານີ້ບໍ່? ຍັງບໍ່ໄດ້ໄປຂາຍບໍ່ນີ້? ມື້ອື່ນລະຂາຍ. ມື້ອື່ນຂາຍ. ເຂົ້າມາຊ່ຳນີ້ໄດ້ຈັກພັນ? 10,000. ໄປເລີຍ ຄືຊິໄດ້ຖືກແທ້. ເຮັດຫຍັງ? ບໍ່ໄດ້ ບໍ່ໃຫ້ຂ້ອຍດອກ ເອົາໄວ້ກິນໂລດເຈົ້ານະ ຂ້ອຍພໍໄດ້ກິນຢູ່. ປ້າ ເວົ້າພື້ນກົບ ແຕ່ວ່າຕາຍ ພໍມີຄົນໃຫ້ຂ້ອຍມາແລ້ວ ບ່າວແຕງໃຫ້ມາແລ້ວ. ຮະ? ນອນລະ ນອນ. ໂດຍ. ອໍ ເບິ່ງເດ້ພີ່ນ້ອງເອີຍ ເບິ່ງຢູ່ເບິ່ງເຊົາ. ບໍ່ຮ້ອນບໍ່ນີ້ນະ? ຮ້ອນ. ຍັງບໍ່ໄດ້ມີການຊ່ວຍເຫຼືອເດ້ພີ່ນ້ອງເອີຍ ແບບວ່າສ້ອມແຊມຕູບນີ້ແຫຼະ ບໍ່ເລີຍແນວໃດຊິເຮັດກະຕ໊ອບໃຫ້ມັນດູດີກວ່ານີ້ອີກະ. ມາແຕ່ຈັກໂມງນີ້? ມາແຕ່ 12 ໂມງ. 12 ໂມງ ຄືມາໄວແທ້? ໄວແທ້ ມາແຕ່ ໄປແຕ່ເຊົ້າ. ໂອ້ ໄປແຕ່ເຊົ້າເນາະ. ໂດຍ. ໄປແຕ່ເຊົ້າ ບັດມື້ເພິ່ນມາ ມາ 3 ໂມງເນາະ. ໂດຍ. ຫຼາຍຄົນກໍສົງສານ ສົງສານ. ໄປກັບໃຜໄປຫາ? ໄປກັບເອື້ອຍພອນແຫຼະ. ໂອ້ ມື້ນີ້ເພິ່ນໄປບໍ່? ຍັງ ພອນ. ແມ່ນ. ບໍ່ແຫຼະ ໄປເມືອງ. ໄປເມືອງຊົນມື້ວານນີ້ແຫຼະ. ໃຜໄປເມືອງຊົນ? ໃຜ ນ້ອງແດງນະບໍ່? ກັບຜົວເຈົ້າ? ໂດຍ. ພາກັນໄປຊື້ຫຍັງຫັ້ນນະ? ຊື້ໝໍ້ໄຟນີ້ ໝໍ້ໄຟກໍຊັກແລ້ວ ຊັກ. ອໍ ໄປຊື້ໝໍ້ໄຟ ເອົາໄວ້ຍັງຂຽດ. ໂດຍ. ກິນເບິດແລ້ວບໍ່ນົມນະ? ກິນໝົດແລ້ວນີ້ ຍັງສອງສາມ. ຍັງສາມແພັກ. ໂດຍ. ຈະກິນມື້ໜຶ່ງຈັກກ່ອງ? ເຫຼືອສາມແພັກ. ກິນມື້ລະກ່ອງລະວ່າ? ກ່ອງໜຶ່ງ. ເຫຼືອສາມແພັກ. ເຮົາຊື້ມາຈັກແພັກ? ສະບາຍດີນ້ອງ. ສະບາຍດີ. ນອນເວັນວ່າຊັ້ນ. ຫາກະເມື່ອຍ ຫາກະມາແຕ່ຫາຂຽດ. ໂຍ ຄົນທ້ອງນີ້ເນາະ. ໃສ່ຂຽດ ນີ້ເດ້ນີ້ ບາງຄົນວ່າ ຍັງບໍ່ໄດ້ຂາຍຊະບໍ່? ຊິໄວ້ຂາຍມື້ອື່ນ ເພິ່ນຊິເອົາໃຫ້ ຂ້ອຍບໍ່ເອົາດອກ. ຂາຍໃຫ້ໃຜນະ? ໄດ້ກົບໂຕໜຶ່ງ. ໃສ່ເບິ່ງຫາ ເອົາຂຶ້ນກົບໃຫ້ເບິ່ງເດີ ເອົາຂຶ້ນມາ ເປີດເບິ່ງ. ມັນເຕັ້ນດົງເດັງດົງເດັງດົງເດັງ ອັນນີ້. ໂອ້ຍ ເປັນຕາຊິໄປແທ້. ເອົາ ປິດ ປິດ. ເອົາເຈ້ຍ ປິດ ປິດ ໄປເລີຍເດ້ຫະ. ປິດ ປິດ. ສະຫຼຸບນີ້ເຈົ້າຊິຂາຍຫຼືເຈົ້າຊິກິນ? ຂາຍ. ອ້າວ ຊິຂາຍ. ຂາຍນີ້ ຂາຍເບິດນີ້ເທົ່າໃດນີ້? ເອົາ 15,000. 15,000. ໂອ້ຍ ຄັນເພິ່ນຂາຍແລ້ວກໍເຈົ້າກໍຊື້ເອົາໂລດ. ໂອ້ຍ ໃສ່ຖົງຊະ 15,000. 15 ແລ້ວ ບໍ່ໄດ້ຮອດໂລ. ສະຫຼຸບແລ້ວເຈົ້າບໍ່ໄດ້ໄວ້ກິນບໍ່? ກິນສອງສາມໂຕ. ຂາຍເພື່ອໄດ້ນັ້ນເນາະ. ໂດຍ. ຄັນຂາຍກໍຊິຊື້ຊ່ອຍນີ້ແຫຼະຊະ. ແມ່ນ ຊ່ອຍ ຊື້ໃຫ້ ໃສ່ຖົງໂລດ. ຍັງ ເອົາ ດຽວຈັ່ງໃສ່ກໍໄດ້. ບໍ່ ຄືປິດໄວ້ຄັກແທ້ ກໍບັດເມືອແລ້ວຍັງວ່າໃສ່ຖົງໂລດ. ກໍບໍ່ໄດ້ໃສ່ຕອນນີ້ດອກ. ຟັງ ຟັງ ບ່າວລາວຊິຖາມ ບໍ່ມີ ນ້ອງເຕີນ ຟັງບ່າວລາວຊິຖາມ ເງິນເອົາໃຫ້ມື້ນັ້ນຍັງຢູ່ບໍ່? ຢູ່ແຫຼະ. ໄປຊື້ໂຄມ. ຍັງຄົບຢູ່ບໍ່? ໄປຊື້ໂຄມແລ້ວ. ຊື້ໂຄມນີ້ແຫຼະ. ຊື້ແຕ່ໂຄມ. ຍ່າງໄປຊື້ໂຄມ. ແມ່ນອີ່ຫຼີບໍ່ວ່າຜົວຍ່າງໄປຕະຫຼາດເມືອງຊົນນະ? ໄປເລີຍ. ໄປບໍ່? ໄປ. ຍ່າງເດ້ ຍ່າງໄປຊື້ໂກມກັບນ້ອງແດງວ່າຊັ້ນ. ຈົນເມື່ອຍຜົວເຮົາ. ຫາກບໍ່ໄດ້ໄປນຳເຂົາບໍ່? ບໍ່ແລ້ວ ໂອ້ ເຮົາໄປ. ພໍດີຊິອອກກາງທາງໂລດຍ່າງໄປ ບໍ່ແມ່ນໃກ້ເດ້. ເອື້ອຍສາວພອນໄປສົ່ງເຮົານີ້ ໄປຜາທອງ ບໍ່ມີລົດ. ໄປຜາກທອງຢູ່ໃສນະ? ຜາກທອງນີ້ ບ້ານຫຍັງ? ເອີ ອັນມີສາລາລະວະ? ໂດຍ. ອໍ ບ້ານປ່າກ້ວຍ. ບ້ານປ່າກ້ວຍ ແມ່ນບໍ່? ໂດຍ. ບໍ່ໄດ້ໄປຮອດຄຳປາແໜຕິ? ເອີ ບໍ່ໄດ້ໄປຮອດຕາແຫຼວຕິ? ໄປຂັບລົດຖີບ ເຮົາຢ້ານແລ້ວຂັບລົດຖີບ ໄປສົ່ງເຮົາຂັບລົດຖີບ. ຊິຂັບລົດຖີບໄປສົ່ງ. ໂດຍ ເຮົາຢ້ານເປັນ. ຄືປັ່ນລົດຖີບຫັ້ນແຫຼະພີ່ນ້ອງເອີຍ. ເອີ ຄັບ. ມີແຕ່ຊິໃຫ້ຜົວມານັ່ງນຳກັນນັ້ນແຫຼະເນາະ ຊິໄດ້ຖາມເລື່ອງ. ເອົ້າ ນັ່ງກໍໄດ້ ຜູ້ໃດ ບ່ອນຢູ່ບ່ອນເຊົານຳແດ່. ຂ້ອຍບໍ່ອອກກໍໄດ້ລະວະ. ແມ່ນ ເອີ້ນຜົວມາດູຫັ້ນ ບໍ່ມີມາດູນະ. ຈັ່ງແມ່ນເນາະ ໂກະເຂົ້າໂກະອອກຢູ່ ຄານອອກຄານເຂົ້າແມ. ສະບາຍດີນ້ອງມິກ. ສະບາຍດີ. ໂດຍ ຕຳເດີຂ້ອຍບາດ. ການກິນເຂົ້າທ່ຽງແລ້ວບໍ່ນີ້? ໂດຍ. ກິນແລ້ວເນາະ ໄປຫາຂຽດນີ້ໄດ້ກະປູນຳເນາະ. ໂດຍ. ອັນນີ້ແມ່ນບໍ່ ກະປູແປ້ງ ຫຼືກະປູຂີ້ເຫຼັກ? ບໍ່ວ່າແນວໃດວະ ປ່ຽນມຸມບໍ່? ແນວໃດ ອອກມານອກ. ຈະອອກມານອກອີກແລ້ວ ຄັນແນວນີ້ມັນບໍ່ໄຫວເດ້ ມັນແຄບ. ຜູ້ຊິຂຶ້ນໄປນັ່ງນີ້ກໍ ບໍ່ໄດ້ ປວດແຂນ. ມາ ອີ່ຫຍັງກໍ FC ສົງສານ. ມັນຈົນບໍ່ຮ້ອງ ບໍ່ອືບໍ່ແອກ. ມັນເມື່ອຍແຮງ. ມັນບໍ່ມີແຮງແລ້ວນະ ຫຼືວ່າອາບນ້ຳໃຫ້ມັນຊະບໍ່? ອາບນ້ຳແລ້ວ. ອາບ ໂອ້ຍ ຍ້າຍ ອາບນ້ຳໃຫ້ຮຽບຮ້ອຍຊະ ຍ້າຍມຸມພີ່ນ້ອງເອີຍ ຢູ່ຫັ້ນມັນບໍ່ໄຫວເນາະ. ເອົາ ມີການອາບນ້ຳໃຫ້ອີກໄດ໋ ເຫັນວ່ານ້ອຍໆແບບນີ້ກໍດີ. ເຫັນວ່າຄືເຫັນມັນເຍີະຢູ່ບໍ່? ແມ່ນ ເຫຼືອແຕ່ໂຄງກະດູກວ່າຊັ້ນຊະ ວ່າແນວນັ້ນຊະ. ຊິຖາມເລື່ອງບ່ອນຢູ່ບ່ອນເຊົານີ້ແຫຼະ ດິນດອນຕອນຫຍ້ານີ້ນະ ເດີນ້ອງມິກ ບ່າວລາວຊິຖາມເດີ ເປັນດິນຂອງໃຜຢູ່ໃນນີ້ນະ? ດິນອີ່ພໍ່. ດິນອີ່ພໍ່. ໂດຍ. ຄັນຊິປູກເຮືອນປູກຊານໃສ່ນີ້ ໄດ້ບໍ່? ເຮັດໄດ້ບໍ່? ໄດ້. ເຮັດໄດ້ແລ້ວຊິປຸກໃນໃສນີ້? ຄັນຊິປຸກນີ້ ປຸກໄປທາງໃດ? ປຸກໄປຈັ່ງໃດ? ຫຶ? ຂຶ້ນເທິງ. ເອົາໄວ້ຢູ່ເທິງ. ຢູ່ເທິງພຸ້ນບໍ່? ໂດຍ. ຍ້າຍໄປທາງນັ້ນກໍໄດ້ບໍ່? ໂດຍ. ນ້ຳ ກອກນ້ຳ ຂ້າງກອກນ້ຳແມ່ນບໍ່? ຂ້າງກອງນ້ຳພຸ້ນແມ່ນບໍ່? ໂດຍ. ມີຕິດລົດ. ເອີ ຍ້າຍໄປທາງນັ້ນໄດ້ພີ່ນ້ອງເອີຍ. ບໍ່ຢ້ານກົກມັນໄມ້ບໍ່? ບໍ່ຢ້ານຕົ້ນໄມ້ຕົ້ນຂາມບໍ່? ບໍ່ ຊິອັນນັ້ນ ຊິປັກຂຶ້ນ. ຊິຊີນລົງແມ່ນບໍ່? ເຂົາຮຽກວ່າຕອນລົງ ຕອນ ຫຼືວ່າຮອນລົງ. ໝາກຂາມຫວານນີ້ຄືຊິຮ້ອນ ຄືຊິອັນນັ້ນ. ມີແຕ່ໜາວໝົດ ໝາກຂາມຫວານ. ຮະ? ມັນເນົ່າ. ໜາວ. ເອີ ຊິເປັນຈັ່ງຊັ້ນກັບໝາກຂາມຫວານ. ເພິ່ນຊິປຸກໄປທາງນັ້ນ ຄັນແມ່ນປຸກເນາະ ຄັນແມ່ນໄດ້ເຮືອນໄດ້ຊານນີ້ ຊິປຸກໄປທາງນັ້ນພີ່ນ້ອງເອີຍ. ພຸ້ນ ເປັນດິນພໍ່ຂອງນ້ອງບໍ່? ໂດຍ. ບໍ່ແມ່ນດິນລວມບໍ່? ບໍ່ແມ່ນ. ອໍ ຫຼືວ່າດິນລວມແບບວ່າຄົນທຸກຄົນຍາກຢູ່ແບບນັ້ນ. ແມ່ນ ນຶກວ່າດິນລວມໝູ່ບ້ານນີ້ ບໍ່ແມ່ນເນາະ. ບໍ່ແມ່ນ ນີ້ໃນແດນເຂົາຕັກໃສ່ ໃສ່ ອັນນີ້. ເອີ ເອົ້າ ຮອດພີ້ບໍ່? ອອກມານອກພີ້ບໍ່? ໂດຍ ແຄ່ນີ້. ເອີ ແລ້ວກໍເລາະຮົ້ວນີ້ໄປພຸ້ນ. ໂດຍ. ອ້າວ ທາງນັ້ນມັນກວ້າງຫາໄດ໋ອັນນ່າ ມັນຊິລົ້ມຕິເຮືອນຊ່ຳມັນ. ມັນກໍໄປທາງນັ້ນກໍເປັນດິນເຂົາແລ້ວວະ. ຄືສົມມຸດວ່າເຮັດຊ່ຳເຮືອນສາວພອນວິໄລນີ້ ມັນຊິລົ້ມຕິຕົວນັ້ນ. ມັນຊິລົ້ມຕິຂ້າງອັນທາງຕີນລົດ. ມັນຄືວ່າມັນບໍ່ໄດ້ກວ້າງ ມັນໄປພຸ້ນເດ້ບາດນີ້ ທາງກົກຂາມ ບໍ່ຮອດໃສບາດນີ້ດິນ. ເຮັດທາງນີ້ບໍ່ໄດ້ຊະບໍ່ ຫຼືມັນອັນສຸດແລ້ວ? ທາງນີ້ມັນສຸດແລ້ວເນາະ. ນີ້ນະ ນີ້ຫາກໍພໍດີໝ່ອງເຮືອນນີ້ເລີຍຫາ ບໍ່ມີໝ່ອງປຸກແລ້ວ. ກໍຊິເອົາຢູ່ນີ້ ເອົາຢູ່ນີ້ກໍໄດ້ຄືກັນ. ເອົາຢູ່ນີ້ກໍພໍດີ ພໍດີສຸດເລີຍຢູ່ໃນນີ້ເນາະ. ໂດຍ ມ້າງແລ້ວກໍນະເຮັດອັນນັ້ນ. ຂ້ອຍວ່າຢູ່ນີ້ນະດີກວ່າ ຢູ່ຫັ້ນມັນມີແຕ່ກົກໄມ້ໃຫຍ່. ເວລາຍາມຝົນຫັ້ນນະ ບໍ່ແມ່ນຫຍັງດອກ. ບໍ່ ກັນເຮັດຢູ່ນີ້ບັດ ເປັນຈັ່ງໃດ? ອັນເດ ຫົວນະກໍແມ່ນ ມີແຕ່ມ້າງ ແມ່ນບໍ່? ທົ່ວນະ. ສວນນີ້ສວນຂອງເຈົ້າເຫລອ? ໂດຍ. ອັນເດ ມັນກໍກວ້າງຢູ່ ມັນກໍກວ້າງຢູ່ເດ້ ກໍມ້າງສວນນີ້ອອກ. ມີມາຫາຍໃຈໃຫຍ່. ກໍຄິດໜັກນຳ ຄິດໜັກໃຈນຳ. ຂ້ອຍບໍ່ໄດ້ໜັກຫຍັງ ກໍມີຜູ້ຫຼັກຜູ້ໃຫຍ່ ມີຜູ້ຫຼັກຜູ້ໃຫຍ່ຊ່ອຍ. ເພິ່ນຊ່ອຍແບບວ່າ ຝາກເງິນມາຫັ້ນນະ. ບ່າວລາຍກໍເລີຍສະເໜີໄປວ່າ ຄືບໍ່ຊ່ອຍສົມທົບເຮັດເຮືອນໃຫ້ນ້ອງເພິ່ນໄປເລີຍວ່າ ເພິ່ນຝາກເງິນມາ 1000 ກໍຈະເອົາເງິນ 1000 ນີ້ ເອົາໄປສົມທົບເຮັດເຮືອນ ໄປຊື້ສົງຊື້ເສົາໃນນີ້ ຊິບໍ່ດີກວ່າບໍ່? ເພາະວ່າເງິນນັ້ນ ຖືວ່າເອົາໄວ້ໃຊ້ຈ່າຍ ກໍແບບວ່າທາງບ່າວລາວກໍໄດ້ໃຫ້ໄປນຳແດ່ຫັ້ນນະ ຫຍັງປະມານນີ້. ຄັນຊື້ເສົາກໍຊິເປັນເສົາໄມ້ຫັ້ນແຫຼະພີ່ນ້ອງເອີຍ ເຮືອນ ເສົາໄມ້ ຄືໄມ້ແດງຫັ້ນແຫຼະ ທີ່ເຮົາເຮັດຫັ້ນແຫຼະ ເປັນເສົາປູນບໍ່ໄດ້ດອກ. ເສົາໄມ້ແດງ ຫຼືວ່າໄມ້ຈິກນີ້ແລ້ວແຕ່ ມັນແພງເນາະ. ຕາມທີ່ເຄີຍເຮັດທີ່ຜ່ານມາແຫຼະ ຄືເຮັດແບບເຮືອນນາງແດງກັບອັນນາງພອນວິໄລເພິ່ນນັ້ນແຫຼະ ຊິປະມານນັ້ນ. ແຕ່ວ່າບ້ານມັນກໍຊິບໍ່ໃຫຍ່ຄືຂອງເຂົາບາດນີ້ ອີງຕາມສັດທາຈາກຜູ້ຫຼັກຜູ້ໃຫຍ່ເພິ່ນເດີ. ໂດຍ. ບໍ່ແມ່ນວ່າຊິໄດ້ອັນ ບໍ່ໄດ້ໃຫຍ່ ບໍ່ໄດ້ໄດ໋ ແຕ່ວ່າຊິດີກວ່ານີ້. ໂດຍ. ແລ້ວແຕ່ແບບຫຼັກຜູ້ໃຫຍ່ຊ່ອຍ. ແຕ່ວ່າຊິໃຫ້ດີກວ່ານີ້ ດີກວ່າສະພາບທີ່ຢູ່ຢູ່ຕອນນີ້ຫັ້ນນະ. ໂດຍ. ເດີນ້ອງເຕີນ. ໂດຍ. ເຂົ້າໃຈຢູ່ບໍ່ ບ່າວລາວ? ເຂົ້າໃຈແລ້ວ. ໃຫ້ມັນດີກວ່ານີ້ຫັ້ນນະ ກໍຊິເປັນສອງຫ້ອງຫັ້ນແຫຼະ. ສອງຫ້ອງກໍຊິເສົາປະມານຫົກຕົ້ນນີ້ນະ ເສົາຫົກຕົ້ນ ແຕ່ເນື້ອທີ່ກໍອາດຈະຍັງບໍ່ແນ່ໃຈພີ່ນ້ອງເອີຍເນາະ ວ່າຊິເອົາກວ້າງເອົາຮອມສ່ຳໃດ. ເພາະຕອນນີ້ຍັງບໍ່ໄດ້ງົບ ຍັງບໍ່ໄດ້ງົບ. ຖ້າຊິເວົ້າໄປກ່ອນ ແຕ່ຊິໃຫ້ເອົາເສົາມາກ່ອນ ແບບເອົາມາໃຫ້ມັນເຫັນຫັ້ນນະ. ເສົານີ້ເປັນຮູບເປັນຮ່າງ ເຈົ້າຊິສັ່ງນຳໃຜ? ສົມມຸດເສົານີ້ ມີບໍ່? ຊິໄປສັ່ງນຳໃຜ ຫຼືຊິໄປຕັດເອງບໍ່? ບໍ່ມີຈັກຕັດ. ບໍ່ມີຈັກ. ໂດຍ. ຊິໄປສັ່ງນຳໃຜສະຕັດມາໃຫ້ເສົານີ້? ພໍຫາໄດ້ຢູ່ບໍ່? ຄິດວ່າຫາໝູ່ຫາຄູ່ແນວນີ້ ຄົນຮູ້ຈັກນີ້ນະ ແບບໄປເລືອກເອົານຳເຂົາເອງເດ້ ຈັກຫົກຕົ້ນແນວນີ້. ມີເສົາຫັ້ນ ເສົາໄມ້ນີ້ນະ. ໂດຍ. ເຂົາຊິເອົາຕົ້ນເທົ່າໃດບາດ ນີ້? ຈັກ ຕົ້ນເທົ່າໃດ? 150,000. ຊິປະມານນັ້ນ 150,000 ນີ້ໃຫ້ມາຮອດເຮືອນໂລດໄດ໋. 150,000 ຮອດເຮືອນ ເຂົາສັ່ງນະ ຄືຂອງບ່າວແຕງນະບໍ່ຮອດ ບ່າວແຕງລາວໄປຕັດເອງ ແມ່ນລະວະ? ເສົາກໍເອົາບໍ່ໃຫຍ່ສ່ຳເສົາເຮືອນອັນສາວພອນວິໄລນີ້ ເອົາຍົກໄດ້ ເອົາ ຄັນຫາໄດ້ໃຫຍ່ແຮ່ງດີແຫຼະ ລາຄາ 150,000 ນະ. ໄມ້ຈິກ ໄມ້ຈິກບໍ່? ໂດຍ ໄມ້ຈິກ ໄມ້ແດງ. ໄມ້ຈິກ. ຄັນໄມ້ຈິກນີ້ຕ້ອງເອົາໃຫຍ່ໄວ້ກ່ອນໂລດເດ້ ມັນຈັ່ງຊິແກ່ນ ມັນຈັ່ງຊິອັນນັ້ນເດ້ ແກ່ນມັນຈັ່ງຊິໃຫຍ່. ດີໃຈຢູ່ບໍ່ນ້ອງເຕີນ ຄັນຊິໄດ້ເຮືອນນີ້? ດີໃຈ. ດີໃຈເນາະ. ໂດຍ. ໄດ້ເຮືອນແລ້ວຊິບໍ່ໄດ້ໄປຢູ່ໃສຕິບາດນີ້? ໃຫ້ຢູ່ໃນເຮືອນນີ້ໄດ້ບາດນີ້ ຢູ່ໃນເຮືອນແລ້ວ. ວ່າໄດ້ຊິພາກັນປົບເມືອເຊໂປນອີກ ຈັກຊິເມືອຢູ່ບໍ່? ຄິດວ່າຊິໄດ້ເມືອຢູ່ພຸ້ນຢູ່ບໍ່? ເຮົາເມືອມື້ນີ້ ເຮົາຄິດຮອດລູກ. ອໍ ແບບເມືອຢ້ຽມເມືອຢາມ. ໂດຍ. ຄືສົມມຸດເມືອນີ້ ຜົວກໍເມືອນຳບໍ່? ເມືອນຳ. ອໍ ໄປນຳກັນ. ໂດຍ. ໄປແຕ່ລະເທື່ອນີ້ໄປຈັກມື້? ມື້ເທື່ອໜຶ່ງ. ບໍ່ ນ້ອງມິ? ສອງມື້. ສອງມື້. ໂດຍ. ປະມານສອງມື້ເນາະ ຢ່າງເຫິງເນາະ. ໂດຍ. ກໍບໍ່ເປັນຫຍັງພີ່ນ້ອງເອີຍ. ນີ້ແຫຼະໃນພື້ນທີ່ນີ້ ເອົາໃນພື້ນທີ່ນີ້ມັນຊິບໍ່ ບໍ່ຫຍັງ ມັນຊິເຈາະໂພດບໍ່ເນາະ. ແຕ່ຢູ່ເລນດຽວກໍໄດ້ກັບຄົນເຮົາຮຽນນີ້ ຄັນໄປພຸ້ນແຮງແຄບ ກໍແຄບຄືກັນຂະໜາດ ມັນຊິຫວິດບໍ່ ຄັນໄປທາງພຸ້ນ ມັນຊິຫວິດບໍ່? ມັນຊິບໍ່ໄປຮອດກອງຫີນກອງຊາຍກັບພຸ້ນບໍ່? ເອົາ ກໍຮອດຫັ້ນແຫຼ້ວ. ທາງພຸ້ນກໍແມ່ນບໍ່ດິນນະ? ບ່ອນເທຫີນເທຊາຍນະແມ່ນຢູ່ບໍ່? ຫຼືບໍ່ຮອດພຸ້ນ? ບໍ່ຮອດພຸ້ນ. ໂອ້ ຄັນບໍ່ຮອດແລ້ວບໍ່ຫວິດ. ມັນບໍ່ຫວິດ. ອັນນີ້ກໍຄາກອກນ້ຳ ຄາກອກນ້ຳ. ມີແຕ່ນີ້ແຫຼະ. ຢູ່ນີ້ລະຄືເໝາະສຳລັບຊຸມເຈົ້າທີ່ສຸດແລ້ວ. ນີ້ ຢູ່ນີ້ບ່ອນເກົ່ານີ້ ຮື້ຕົວນີ້ອອກ ຮື້ຍ້າຍໄປປຸກຫັ້ນ. ເພາະບ່ອນຢູ່ ຍ້າຍມາປຸກທາງນີ້ກ່ອນ. ຍ້າຍໄປຫັ້ນ ຄັນວ່າຊິປຸກເຮືອນຢູ່ນີ້. ຍ້າຍຕົວນີ້ອອກມາ ຍ້າຍໄປມາທາງນີ້ກ່ອນ ໄດ້ຕິແບບນັ້ນ? ໄດ້. ມັນບໍ່ຍາກນະ ຕູບຊື່. ສົມມຸດວ່າເຮັດເດີ ສົມມຸດວ່າເຮັດຊະ ແບບເຮົາມີງົບມີຫຍັງແດ່ແຫຼະ ເຮັດເອງໄດ້ບໍ່ນ້ອງມິກ? ມີບໍ່ຊ່າງ ແບບວ່າຜູ້ຊິມາເຮັດນຳນີ້ນະ ແບບເຮົາບໍ່ຕ້ອງຈ້າງຊ່າງ ບໍ່ຕ້ອງຈ້າງຊ່າງແບບເຮືອນສາວພອນວິໄລແນວນີ້ ອັນນັ້ນຄ່າຊ່າງ 12,000 ພຸ້ນເດ້. ໂດຍ. ແບບເຮົາຢາກໃຫ້ປະຢັດງົບລົງຫັ້ນນະ. ໂດຍ. ມີບໍ່ ຜູ້ຊິພາເຮັດພາຈັບນີ້? ເຮັດເອງແບບນີ້ ເຮັດເອງແບບນີ້ມີບໍ່? ຄິດວ່າຊິເຮັດໄດ້ບໍ່? ບໍ່ມີ. ນ້ອງກໍບໍ່ເຄີຍເນາະ? ບໍ່ເຄີຍ. ເຮັດບໍ່ເປັນ. ເຂົາບໍ່ແຕ່ງໃຜອັນອາຍຸຫຼາຍກວ່າບໍ່? ບໍ່ຮູ້. ເຈົ້າກໍບໍ່ແຕ່ງໃຜອັນນັ້ນກວ່າກັນ? ໃຜອາຍຸຫຼາຍກວ່າກັນ? ອໍ ເຂົາອາຍຸຫຼາຍກວ່າ. ໂດຍ. ກໍຊິແມ່ນຢູ່. ເຮັດເອງບໍ່ໄດ້ ກໍຊິໄດ້ຈ້າງຊ່າງອີກ ຊ່າງກໍ ແພງ ຈັກຊິວ່າເທົ່າໃດອີກແຫຼະ ຊ່າງນີ້ກໍດີ. ເວົ້າໄດ້ຄ່າຊ່າງ ບໍ່ຕ່ຳກວ່າໝື່ນພຸ້ນແຫຼະ. ໝື່ນຂຶ້ນໄປ. ໝື່ນຂຶ້ນໄປໂລດຊ່າງ. ບໍ່ຕ້ອງເວົ້າດອກວ່າ 8,000 9,000 ເນາະ. ແຕ່ວ່າຂະໜາດເຮືອນນີ້ກໍຊິຫຼຸດລົງມາຢູ່ ແຕ່ກໍຕ້ອງໃຫ້ຊ່າງມາຄິດໄລ່ໃຫ້ເບິ່ງກ່ອນວ່າຊິໃຊ້ອີ່ຫຍັງປະມານເທົ່າໃດ. ມັນກະຄ່ອຍເປັນຄ່ອຍໄປຫັ້ນແຫຼະ ເພາະເຮົາບໍ່ມີງົບເດ້ ເພື່ອຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍມາແນວນີ້ນະ. ໃຊ້ເວລາເດີ. ໃຊ້ເວລານີ້ແຫຼະ ເພາະບໍ່ມີງົບນະ ຕ້ອງຄ່ອຍມັນ ຮັບບໍລິຈາກຈາກຜູ້ໃຫຍ່ເພິ່ນເທື່ອລະ 5 ລະ 10 ແນວນີ້. ໂດຍ. ມີແຕ່ຫຼັກໆນີ້ຄືເສົານີ້ໜ້າຊິໄດ້ຢູ່ນີ້ ເສົານີ້ ເສົານີ້ໜ້າຊິໄດ້. ເອົາເສົາມາແລ້ວກະຕ້ອງຄຸຍກັບຊ່າງກ່ອນ ໃຫ້ຊ່າງມາວັດມາແທກ ມາຄິດໄລ່ອຸປະກອນ. ບາດນີ້ເຮົາຈັ່ງໄປຖາມທາງຮ້ານ ບາດນີ້ ທາງຮ້ານຂາຍໄມ້ນະ ແລ້ວຈັ່ງຊິໄດ້ແຈ້ງ FC ຊິເປັນແບບນັ້ນແຫຼະ ທຳນອງນັ້ນເດີ ນ້ອງມິກ ນ້ອງເຕີນ. ໂດຍ. ໂດຍ. ເຮົາຈັ່ງຊິຮູ້ເດ້ວ່າງົບປະມານເທົ່າໃດເທົ່າໃດ ຄ່າໃຊ້ຈ່າຍ ຄ່າໄມ້ເທົ່າໃດ ສັງກະສີເທົ່າໃດ ແບບນີ້ຫັ້ນນະ ພີ່ນ້ອງເອີຍ. ຈັ່ງຊິໄດ້ແຈ້ງຜູ້ຫຼັກຜູ້ໃຫຍ່ເພິ່ນ. ກະຝາກແດ່ເດີ ທາງຜູ້ຫຼັກຜູ້ໃຫຍ່ເນາະ FC ບໍ່ວ່າຊິເປັນພີ່ນ້ອງທາງຄົນລາວ ແລະ ຄົນໄທເນາະ ຢູ່ຕ່າງປະເທດ ຫຼືວ່າພາຍໃນປະເທດກໍດີ ພີ່ນ້ອງເອີຍ ຊ່ວຍເຫຼືອຄົນທຸກຄົນຍາກ ຄົນທີ່ເຂົາລຳບາກນີ້ແຫຼະ ພໍໃຫ້ເຂົາມີ ບ່ອນຢູ່ບ່ອນເຊົາທີ່ດີ ແລ້ວກໍໝັ້ນຄົງກວ່ານີ້ຫັ້ນນະ. ອົດທົນເອົາເດີ ອົດທົນເອົາຫັ້ນແຫຼະ ສູ້ໆໄວ້ກ່ອນ ຮອດມື້ໄດ້ມັນຫາກຊິໄດ້. ກໍຍັງດີເດ້ ແບບຍັງມີຜູ້ຫຼັກຜູ້ໃຫຍ່ເພິ່ນແບບວ່າ ໃຫ້ມາໂທດມາຖາມຫັ້ນນະ ແບບວ່າຢາກຖາມບ່ອນຢູ່ບ່ອນເຊົານຳຫັ້ນແຫຼະ ກັບດິນດອນນີ້ນະ ວ່າສາມາດຊິປູກເຮືອນປູກຫຍັງໄດ້ບໍ່ແບບນີ້ ປູກໄປແລ້ວບໍ່ມີບັນຫາບໍ່? ຖ້າວ່າດິນຄົນອື່ນນີ້ ຖ້າປູກໄປແລ້ວຢ້ານເຂົາມາໄລ່ໜີແນວນີ້ ມັນກໍມີບັນຫາຫັ້ນນະ. ອັນນີ້ກໍຊິບໍ່ມີບັນຫາມັ້ງ ແຕ່ນີ້ຄືບໍ່ມີບັນຫາເນາະ. ເປັນພໍ່ ເປັນພໍ່ ບໍ່ມີບັນຫາ ເປັນພໍ່ດິນນັ້ນ ຊິວ່າດິນຂອງພໍ່ນ້ອງມິກແມ່ນບໍ່? ໂດຍ. ຄືນ້ອງເຕີດນີ້ບໍ່ມີຫຍັງ ພີ່ນ້ອງເອີຍ ເພິ່ນບໍ່ມີຫຍັງ ມາຢູ່ເຮືອນຍ່າ ມາຢູ່ນຳຍ່ານຳປູ່ ຫັ້ນນະ ມາເຮືອນຜົວ ມາເຮືອນຜົວ. ອ່ະ ຕາມນັ້ນແຫຼະເນາະ ກໍຊິໄດ້ ແມ່ນ ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ ບໍ່ຫຼາຍຢ່າງເດ້ເນາະ. ຝາກກົດໄລກົດແຊ ກົດຕິດຕາມ ແລ້ວກໍຂອບບຸນຂອບຄຸນ ອັນນີ້ໃຫ້ ເບິ່ງຄລິບຍາວໆໃຫ້ ຂອບບຸນຂອບຄຸນທັງ ຜູ້ໃຫຍ່ ຜູ້ໃຫຍ່ໃຈດີເພິ່ນ ເບິ່ງກ່ອນ ວ່າລາວຊິເບິ່ງກ່ອນ. ມັນມີຜູ້ໃຫຍ່ໃຈດີຢູ່ສອງຄົນ ຄົນໜຶ່ງນະ ຝາກມາ 1,000 ບາດ ອີກຄົນໜຶ່ງ 500 ບາດ. ດຽວຊິເບິ່ງຊື່ເພິ່ນກ່ອນ. ເຂົາເຈົ້າຄືຈົດໄວ້ ນະຮະ ຂອບບຸນຂອບຄຸນເພິ່ນ. ອັນນີ້ຄືງົບທີ່ໄປຊື້ເສົາ. ພີຫຍັງ ຊື່ຫຍັງເນາະ? ເຄື່ອງຄືຮ້ອນ. ຖ້າພີ່ໂອນເງິນໄປ ພີ່ຈະໂອນໄປທາງໄຫນຈ໊ະ? ພີ່ໂອນເປັນເງິນໄທ ແລ້ວກໍໄປເປັນເງິນກີບທີ່ລາວໃຊ່ໄໝ? ຈະໄປຫານ້ອງເຕີດເມື່ອໄຫຮ່ຈ໊ະ? ສຳລັບຜູ້ໃຫຍ່ໃຈດີເພິ່ນ ຊື່ພີ່ວົງນະພາ ແລ້ວກໍອີກຄົນໜຶ່ງຊື່ສົມຫຼັກເນາະ ເປັນຄົນໄທຄືກັນ ຢູ່ຕ່າງປະເທດ. ອີກຄົນໜຶ່ງກໍຢູ່ເມືອງໄທນີ້ແຫຼະ. ພີ່ວົງນະພານີ້ຝາກມາ 500 ສ່ວນວ່າພີ່ສົມຫຼັກນີ້ຢູ່ເມກາວ່າຊັ້ນ ຊ່ວຍເຫຼືອມາເບື້ອງຕົ້ນກ່ອນ 1,000. ກໍເງິນທຸກບາດທີ່ຝາກມານີ້ ມັນກໍມີຄ່າທຳນຽມເດີພີ່ນ້ອງເດີ ມັນຕ້ອງຜ່ານບັນຊີອີກຄົນໜຶ່ງ. ຄ່າທຳນຽມກໍ 1,000 ນີ້ ເຂົາຫັກ 20 ບາດເນາະ ປະມານນັ້ນແຫຼະ. ແຕ່ວ່າກໍຊິເອົາເງິນຈຳນວນນີ້ນີ້ໄປຊື້ເສົາກ່ອນ ໃຫ້ມັນໄດ້ທີລະຢ່າງກ່ອນນະ ທີລະຂັ້ນຕອນ. ຂອບບຸນຂອບຄຸນນັ້ນ ທັງພີ່ສົມຫຼັກ ແລ້ວກໍພີ່ວົງນະພາ. ຍົກມືຂຶ້ນ. ຂອບຄຸນ ພີ່ສົມຫຼັກ ພີ່ສົມຫຼັກ ພີ່ວົງນະພາ ພີ່ວົງນະພາ. ວ່າໄປບັດນີ້ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ຢູ່ດີມີແຮງ ສຸຂະພາບເຂັ້ມແຂງ ໃຫ້ລ່ຳໃຫ້ລວຍ ໃຫ້ລ່ຳໃຫ້ລວຍ ໃຫ້ໝັ້ນຍືນຕໍ່ໄປ ຍືນຕໍ່ໄປ ໃຫ້ຍືນໄປ ໃຫ້ປອດໄພ. ແລ້ວລະບໍ່? ຈົບແລ້ວບໍ່? ອັນນີ້ພວກນ້ອງຍັງບໍ່ເປັນເນາະ. ແລ້ວກໍຂອບບຸນຂອບຄຸນນັ້ນ ສະພານບຸນນຳ ຄືຂອບບຸນຂອບຄຸນບ່າວລາວພາເພີນ ແລ້ວກໍແມ່ນ້ອງລຸ້ງ ບັດນີ້ນະ ຫຼືວ່າເອື້ອຍໄລກໍໄດ້ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ໃຫ້ລ່ຳໃຫ້ລວຍວ່າຊີ້. ກໍຕ້ອງບອກໃຫ້ຕັ້ງໃຈຈັ່ງຊີ້ ເວລາຂອບຄຸນນະ. ແມ່ນ ເວລາຂອບຄຸນ ຫຼືວ່າຂອບໃຈກໍ ແລ້ວກໍຫຼຽວເບິ່ງກ້ອງ ໃຫ້ຕັ້ງໃຈ ຕັ້ງມົກຕັ້ງໃຈເດີ. ມີແຕ່ພະຍາຍາມຫັ້ນແຫຼະ ຝຶກເອົາ ຮຽນເວົ້າ. ສອນກັນ. ມັນບໍ່ໄດ້ເວົ້າຫຍັງຫຼາຍດອກ ໃຫ້ເວົ້າສ່ຳນັ້ນ. ຂອບຄຸນຜູ້ໃຫຍ່ ຕ້ອງໄດ້ຮຽນໄດ້ບາດນີ້ ເພາະວ່າເຈົ້າຊິໄດ້ເຂົ້າກ້ອງຕະຫຼອດ. ແລ້ວກໍເວລາມີຄົນມາຖ່າຍກໍເວົ້າປົກກະຕິ ທັກທາຍສະບາຍດີກັນປົກກະຕິ ເວລາເຫັນກ້ອງເຫັນຫຍັງເຂົາເປີດມາກໍສະບາຍດີ ຈັ່ງຊັ້ນຈັ່ງຊີ້ກໍວ່າໄປ ສະບາຍດີພີ່ນ້ອງ ສະບາຍດີ FC ຫຍັງກໍວ່າໄປເດີ. ໂດຍ. ຕາມນັ້ນແຫຼະເນາະ. ສະບາຍດີ. ສະບາຍດີ ສະບາຍດີ.